ເດ້ ພີ່ນ້ອງໄປດຳມາເມື່ອກີ້ນີ້ ໄດ້ປາສອງໂຕເນາະ. ໂອ້ ມີໄຂ່ເດ້ ໂຕກະທາງເລີຍເດ້. ແປດໜ່ວຍນີ້ ມີໄຂ່ເນາະ ແປດໜ່ວຍ. ແມ່ນບໍ່ ຍາກເຮງນຳດາບໍ່ມີ. ງາມນີ້ ສີນີ້ກໍແຈ້ງງາມຢູ່ດີເດ້. ອັນນີ້ກໍງາມເຕັມ ເດ້. ຜູ້ໃດຢາກໄດ້ມາ. ສະບາຍດີທຸກທ່ານ, ມື້ນີ້ຂ້າພະເຈົ້າໄດ້ເດີນທາງຈາກເມືອງຄຳເນາະ, ຈາກເທດສະບານເມືອງຄຳ ກຽມເຂົ້າສູ່ບ້ານວັງຊົງເນາະ. ໄລຍະການເດີນທາງນີ້ ທາງອ້າຍນ້ອງເຮົາເນາະ ພ້ອມດ້ວຍທາງທີມງານເນາະ ພ້ອມດ້ວຍອາໂກ້ນີ້ ເຈົ້າຂອງຮ້ານຂາຍໂທລະສັບ ໂກ້ໂມບາຍເນາະ ອາວຄຳຫຼ້າ ຄົນເກົ່າຄົນເດີມ ຄົນບໍ່ຢ້ານເມຍເນາະ. ອາວວັນທອງ ຄົນຫຼໍ່ ກຳລັງຫິວເຂົ້ານີ້ນະ ແວະກິນເຂົ້າລະຫວ່າງລຳທາງນີ້. ໂອ້ ນີ້ ຕ້ອງກິນເຂົ້າກ່ອນ. ເອີຍ ເສັ້ນທາງໄປນີ້ພີ່ນ້ອງ ອັນນີ້ແຫຼະ ກຽມເດີນທາງໄປສູ່ບ້ານວັງຊົງເນາະ. ແຊບບໍ່? ແຊບ ແຊບ ແຊບ. ໂອ້ຍ ຢ່າຕົກເດີ ຄົນຫິວເຂົ້າ ດີໆ ອ້າປາກເອົາຜັກສົ້ມເຂົ້າ ມັນປີນປະລັງງ່າງຂຶ້ນມາເລີຍ. ກິນເຂົ້າຢູ່ຫຼັງລົດ. ສະບາຍດີທຸກຄົນ, ຕອນນີ້ກໍເວລາ 8 ໂມງ 49 ນາທີເນາະ. ເຮົາເດີນທາງ ໃຊ້ເວລາເດີນທາງກວ່າ 5 ຊົ່ວໂມງປາຍ ເກືອບ 6 ຊົ່ວໂມງ ຫາກໍຮອດບ້ານຕອນນີ້ເດ້. ຮອດບ້ານທາງບ້ານວັງຊົງ ອັນຕະລາຍເນາະ ວັງຊົງເນາະ ໄກຫຼາຍ. ນີ້ ຂຶ້ນເຮືອນ ທີມງານເຮົາຫາກໍຮອດ ຫາກໍເອົາເຄື່ອງເອົາຂອງວາງກາງບ້ານ ຂຶ້ນມາເຮືອນ ພີ່ນ້ອງເອີຍ ຮອດແລ້ວເນາະ. ເດ້ ເຮືອນເພິ່ນຮອດ ອັນນີ້ທີມງານເຮົາກໍຮອດແລ້ວເນາະ. ນີ້ແມ່ນບ່ອນນອນ ປີກາຍນອນບ່ອນນີ້ ນີ້ ບ່ອນນີ້ເນາະ. ອັນນີ້ແມ່ນເຈົ້າຂອງເຮືອນເພິ່ນເດີ ອ້າຍເດີເນາະ ຢູ່ດີມີແຮງ. ມາຮອດກິນເຂົ້າແລງນຳອ້າຍນຳເອື້ອຍເພິ່ນເນາະ. ນີ້ ພາເຂົ້າເຮົາກໍໄດ້ ສົ້ມຜັກເນາະ ແລ້ວກໍກະຫຼ່ຳປີ ຊີ້ນໝູເນາະ ເຂົ້າໜຽວຮ້ອນໆ ອຸ່ນໆ ນີ້. ເອົາ ທ້ອງຫິວເຂົ້າແຮງ ບໍ່ທັນຮອດປົດຖົງ. ອ້າວ ຕາມຮີດຄອງປະເພນີເນາະ ແຂກຂຶ້ນເຍົາເຂົ້າເຮືອນ ຮັບປະທານອາຫານແລ້ວ ເຮົາກໍດູດເຫຼົ້າໄຫກ່ອນເນາະ ເປັນການຢ້ຽມຢາມຖາມຂ່າວກັນ. ທັງເອື້ອຍທັງອ້າຍເຮົາເດ້ ມາໄດ້ອາໂກຍ. ເປັນປີທີສອງແລ້ວ ຂ້າພະເຈົ້າມາບ້ານວັງຊົງເນາະ ມາປີກາຍນີ້ກໍວັນທີ 3 ເດືອນ 2 ປີ 2023 ມື້ນີ້ກໍວັນທີ 2 ແຕ່ວ່າເປັນເດືອນ 3 ປ່ຽນກັນ 2024 ເນາະ ຫຼຸດກັນເດືອນໜຶ່ງ ຫຼຸດກັນເດືອນໜຶ່ງ. ນີ້ ມາເດີພີ່ນ້ອງເດີ ກິນເຫຼົ້າໄຫເດີ ແຊບໆ ມື້ນີ້. ອັນນີ້ແຫຼະເບຍບ້ານນອກ. ມາ ເອົາທອງ ຢ່າໄປນັ່ງແຕ່ບ່ອນເກົ່າເດີ ປີກາຍມາກໍນັ່ງແຕ່ຢູ່ຫັ້ນເວີຍ. ໄດ້ ເອົາແລ້ວ ຈອກໄປ. ເມົາໝົດມື້ ນອນໝົດມື້ເລີຍ. ເອົາກ່ອນ ເອົາກ່ອນ ຈັກໜ້ອຍຊິເອົານຳເນາະ. ເອົາສອງຈອກເລີຍຫວາ? ເອົາຫວານກັນ ເດີ ໄດ້ກິນເນາະ ເອົາກັບອາວັນທອງບັດນີ້ນະ. ບໍ່ໄດ້ ເຂົ້າຄົນຄູ່ ຄົນຄູ່ເດ້. ຄູ່ລະຈອກ ຄູ່ລະຈອກ. ຈະໃຫ້ແມ່. ແມ່ນມີຂົມໜ້ອຍໜຶ່ງຈັງ. ອ້າວ ແນວ ຄືດຽວ ອັນເມຍນະບາດຕື້ເອັດ. ເຫຼົ້າໄຫຫວານເນາະ ແຊບໆ. ມື້ຊື້ລົດລະເມືອໄຫໜຶ່ງ ໂອ້ ງັບ ບ້ານນີ້ ບ້ານນີ້ ກັບປາວຽງ. ຊື້ລົດຄັນເມືອເນາະ ເຍອະ ຊື້ຂາຍເດ້ ຊື້ລົດໂກ້ຂາຍລະ. ໂອ້ ຈິດເລີຍ ລົດໄດ້ຍັງບໍ່ຂາຍ. ຈິດຂະໜາດ ພຽງເລີຍ ພໍດີ ພໍດີ ພໍດີ. ນ້ອຍ ມາ ກິນຫຼາຍຈົນນີ້. ມາ ໂກ້ ເອົາໂກ້ມາ ເຈົ້ານະ ມາ. ຄັກແທ້ກັນ. ວັນນີ້ທີ່ຈັ່ງເອົາໂກ້ເນາະ. ເອົາເລີຍ ກັບລູກສິດເພິ່ນ. ໂອ້ ນີ້ ໃຫ້ໝົດໄດ້ ໃຫ້ໝົດໄດ້. ພໍເນາະ. ຍັງບໍ່ທັນ ຫວານຈົນແຫ້ມຄໍເດ້ເນາະ ແມ່ນບໍ່? ເອົາລະ ຫວານຈົນແຫ້ມຄໍເນາະ. ຈະໄປເຊີເນາະ. ໂອ້ ຫວານຄັກວ່າ. ຍັງນີ້ ຍັງເອຂໍ ບໍ່ໄດ້. ດ້ ໄດ້ເອົາຖັງໃຫຍ່ມາເລີຍ. ເອົາ ຍົກໃຫ້ເບິດ ໃຫ້ເບິດ. ອັນນີ້ອີກຈອກໜຶ່ງກໍໄດ້. ອີກເຈົ້າສາມກືນເອົາໄດ້ເອົາໂກ. ແມ່ກູ ເອົາເລີຍນະ. ກູໄດ້ຍົວະແຕ່ກູເນາະ. ໂອ້ ເຂົາກິນກ່ອນ. ເອົາ ສະໜົດ. ເອົາເບິດບໍ່? ໂອ້ ແຊບບັດນີ້ນະ. ເອົາ ຮອບສອງບັດນີ້ ຄົນລະຈອກ. ມື້ກີ້ນີ້ກໍສອງຄົນຕໍ່ຈອກໜຶ່ງ. ອັນນີ້ເດ້ ຊ່າງເຈມ. ງວດນີ້ບໍ່ເອົາລະ. ຜູ້ໃດສົນໃຈສັກລາຍເນາະ ລາຍນອກລາຍໃນສັກໄດ້ເບິດນີ້ນະ. ຢູ່ທາງຈອມທອງເພິ່ນເດີ. ທາງໄວລຸ້ນເຮົາ ຜູ້ໃດມັກຮັກທາງດ້ານສິລະປະໃນການສັກລາຍເນາະ ຢ່າລືມຊ່າງເຈມເນາະ ຊ່າງເຈມຈອມທອງເນາະ. ໂອ້ ມື້ນີ້ເພິ່ນອອກທົວໄດ໋ນີ້ນະ. ງົດກ່ອນເດ້ມື້ນີ້ ງົດລະ ງົດສັກລາຍກ່ອນມື້ນີ້ ເພາະວ່າເພິ່ນເດີນທາງໄກມື້ນີ້ ມາຮອດວັງຊົງພຸ້ນແລ້ວ. ເດີນທາງກວ່າ 41 ກິໂລແມັດເນາະ ອອກຈາກອັນຕົວເມືອງຄຳມາ ອອກຈາກບ້ານຍອດລ້ຽງມາເນາະ ມາຮອດບ້ານວັງຊົງເນາະ 41 ກິໂລແມັດ ມາຮອດພີ້. ສອງ ເອົາວັນທອງ ເອົາວັນທອງ ໄກນຳທ່ຽວນີ້ນະ. ລົງບໍ່ນໍ ລົງບໍ່ນໍ? ຂີ້ຢານີ້ບໍ່ຄືຕິໂທ້. ໂອ້ ເບິ່ງຊິແພັກແນ່ ລູກກູຊິຝຶກແນວນີ້ແຫຼະ. ເອົາເລີຍ ມັນມັກຊົກມັກຕີນະ. ລົງເລີຍບໍ່? ກາຍເຫຼືອບໍ່? 21 ກືນແລ້ວພໍດີ. ເອີຍ ຄົນກິນໄດ້ງ່ຽງຂ້າງຊື່ເພິ່ນ. ໂອ້ຍ ຍັງໜ້ອຍໜຶ່ງ ຍັງກືນໜຶ່ງ. ໝົດພໍດີ ພໍດີເລີຍ. ໂອ້ ພໍດີເລີຍ ພໍດີເລີຍ ນີ້ ແນ່ ລົງໜ້ອຍໜຶ່ງ ຂຶ້ນ ພໍດີອີ່ມຕິ. ມາເຂົາຍັງບໍ່ແປ້ງ. ໂອເຄ ນີ້ຄືບັນຍາກາດຍາມເຊົ້າເນາະ ໜຶ້ງເຂົ້າ ເຊົ້າຂຶ້ນແລ້ວນີ້ 8 9 ໂມງ 7 ໂມງ 7 ໂມງ. ເຂົ້າກຳລັງສຸກ ອອກອາຍຫອມຫຸ່ນໆຢູ່. ນີ້ຄືບ້ານເຮືອນຂອງພໍ່ແມ່ພີ່ນ້ອງຊາວບ້ານວັງຊົງເນາະ ຈະມີເຮືອນຢູ່ນຳກັນເນາະ ກວ່າປະມານ 50 ປາຍກວ່າຄອບຄົວເນາະ ຈະຢູ່ໃກ້ໆກັນເນາະ. ເດ້ພີ່ນ້ອງ ເຮືອນຈະຕິດຈອດກັນຢ່າງນີ້ເລີຍ. ນີ້ກໍຄືທາງພີ່ນ້ອງປະຊາຊົນ. ກິນຫຍັງເດ້ ໃນເຊົ້າແທ້? ໂອ້ ນ້ອງໄປໂຮງຮຽນບໍ່? ມື້ນີ້ພັກເນາະ. ເຮືອນເພິ່ນຈະຢູ່ຕິດກັນແນວນີ້ເລີຍ ລຽບຕາມແຄມນ້ຳເນີນ. ສອງສາມຄອບຄົວ. ສະບາຍດີອ້າຍ. ນີ້ໃຫ້ໄປນຳເລີຍຊຸມື້. ເຮັດໄຮ່ ຖາກໄຮ່ຊ່ວງນີ້ ເຮັດໄຮ່ເຂົ້າ. ເຮັດໄຮ່ເຂົ້າບໍ່ປີນີ້? ອັນເຮັດປີກາຍນີ້ 5 ປີ. ປີໄດ້ແລ້ວ ແພງ ແພງ 10 ປາຍພັນ ເຂົ້າ ໂລໜຶ່ງ 10 ປາຍພັນ. ປີນີ້ບ້ານເຮົາ ເຂົ້າທຳມະດາ ແຕ່ວ່າຢູ່ແຖວບ້ານຂ້ອຍກະໂລໜຶ່ງກະ 20 ປາຍພັນ. ເຂົ້າໄກ່ນ້ອຍ ໄກ່ນ້ອຍນະ. ແມ່ນລະ ອັນນີ້ເຂົ້ານະ ເຂົາເຈົ້າຊື້ ເຂົ້າໄຮ່ເຂົານີ້ທຳມະດາໂລ 11 12 ພັນ. ໄກບໍ່ ອອກນີ້ໄປເຮັດໄຮ່? ໄດ້ເບິ່ງກາຍຫັ້ນໄປໜ້ອຍໜຶ່ງ. ເຈົ້າອີ່ປູທາງນັ້ນ. ເລີ່ມຈູດແລ້ວບໍ່? ຍັງບໍ່? ຍັງ ໄດ້ລະ ຢ້ານເລີ່ມ ປ່າ ຫຼາຍເນາະ ເຂົາຍັງບໍ່ທັນຈູດເນາະ. ເຂົາຈູດຫຼາຍຄົນຍັງໄດ້ຈູດ ຜູ້ດຽວນີ້ບໍ່ໄດ້ ເລີ່ມຂອງເຂົາ ຈັ່ງໃດເພິ່ນເລີ່ມໄປເນາະ. ຍ່າງເລາະຫຼິ້ນກັນ ຈ້າ ຂອບໃຈ. ໄປທາງໃດມາ? ໂອ້ຍ ມາຢາມໄອ້ຈວງເດ້ ຢາມໄອ້ຈວງ. ຕອນເຊົ້າພີ່ນ້ອງ ພີ່ນ້ອງເຮົາກໍກະກຽມເນາະ ໄປ ຖາງໄຮ່ ສ່ວນຫຼາຍອາຊີບລະແມ່ນ ຂອງຊາວບ້ານນີ້ລະແມ່ນເຮັດໄຮ່ເນາະ ລ້ຽງສັດ. ສະບາຍດີແມ່. ສະບາຍດີ ສະບາຍດີຢູ່. ຕຳຫູກຕໍ່. ແມ່ນລະ. ມື້ຄືນນີ້ເກືອບຫຼົງທາງ. ເກືອບຫຼົງທາງ. ມາແລ້ວລືມທາງຂຶ້ນເດ້ ຂຶ້ນຢູ່ເນີພຸ້ນ. ອັນບໍ່ ອັນ ຈ້ວງມາຖາມວ່າ ເອີຍ ເຫັນດົນເຍີເຂົ້າມາວ່າ ມາບໍ່ນາ ມາຖາມທາງ ບອກວ່າ ລົງໄດ້ບໍ່? ຈັກແລ້ວ ມີກອນສະລີຢູ່ ແລ້ວມີຊ່ວງຂະຫຼາຍເດ້ວ່າ. ປັ່ນຫຼອດນະ. ປັ່ນຫຼອດ. ສະບາຍດີລູກ. ສະບາຍດີ ຢູ່ດີມີແຮງແມ່. ດົນໆ ຍັງມາຢາມເທື່ອໜຶ່ງ ປີກາຍມາວັນທີ 2 ເດືອນ 3 ມາຢາມນະ. ປີນີ້ແລ້ວມັນມາວັນທີ 3 ເດືອນ ປີກາຍຫັ້ນມັນວັນທີ 3 ເດືອນ 2 ມານະ. ປີນີ້ມາແລ້ວວັນທີ 2 ເດືອນ 3 ເວັດດຽວເດືອນໜຶ່ງ ຈະໄດ້ມາຢາມ. ພື້ນເທົ່າໃດລະ ສິ້ນຫັ້ນ ຕ່ຳ? ເອົາຕ່ຳເອົາຂ້າມື ຕ່ຳຂ້າມື. ເຄື່ອງ ບໍ່ແມ່ນອັນ ເຂົາເອົາລົງມາໃຫ້ເຮົາເຮັດຫັ້ນນະ. ກໍເລີຍພື້ນຕ່ຳແລ້ວກໍມີຫວາ? ຂໍເບິ່ງໜ່ອຍ. ມີ. ຢາກໄດ້ໄປຕ້ອນເມຍບໍ່? ໄດ້ໄປຕ້ອນເມຍ. ລູກກໍວ່າແຕ່ ເອີຍ ອັນນີ້ຜູ້ສາວບ້ານວັງຊົງເລີຍນະ. ຜູ້ສາວເມຍເພິ່ນ. ໄປກັນເລີຍມາຫັ້ນ. ກຳລັງໜ້າມາ. ໄປໄດ້ມື້ນີ້ ລົງປ່ານຳດຽວເດ້. ລົງປ່າ. ໄປວະ? ລົງປ່າ ໜາວ. ເປັນຜູ້ຍິງ ຟ້າແດດໜ້ອຍໜຶ່ງບໍ່? ຄືຊິແດດບໍ່ເນາະ? ແດດແທ້ ໃຊ່. ນີ້ບໍ່ລົມນີ້ ຢູ່ບ້ານລົມ ລົມ. ເອົາໂຕນ້ອຍບໍ່ ໂຕໃຫຍ່? ເອົາໂຕນ້ອຍກໍໄດ້. ບໍ່ຊື້ແປ້ງສີຟັນ ໄມ້ແປງມັນກັບແປ້ງມັນ. ເອົາຄອນເກດນັ້ນແຫຼະ ໂຕນ້ອຍນະ. ອັນນີ້ລະ. ເທົ່າໃດແລ້ວຂາຍຢູ່ພີ້ອັນນີ້ ແປ້ງມັນນີ້? ແປ້ງມັນຫັ້ນ 7000. 7000. ໄມ້ມັນເດ? ໄມ້ຫ້າ. ໄມ້ຫ້າເນາະ ເປັນ 12000 ນີ້ນະ. ມາຊື້ ລືມແປ້ງຊຸບແຂ້ວມານະ ມາຊື້ນຳທາງ ເອົາຈັ່ງໄດ້ຂອງໃໝ່ ຄັນບໍ່ລືມ. ເດ້ ອັນນີ້ສິ້ນເພິ່ນນີ້ຕ່ຳແລ້ວນະ. ເອົາ 270,000. ນີ້ 270,000 ແມ່ນຫວາ? ຂອງເຮົາຫັ້ນນະ ອັນນີ້ ໂຕນີ້ປະ? ບໍ່. ໂຕນີ້ເທົ່າໃດ? ຄືດຽວໝົດ ຄືດຽວ ລາຍດຽວ 270,000 ນີ້. 280,000 ບໍ່? ສອງຄົນ 270,000 280,000 280,000 ເນາະ. ແລ້ວເຮົາລະສາຂາອື່ນເດ້ ຄົນລະ ເນາະ. ຜູ້ເລີຜູ້ຕ່ຳ? ທັງສອງ ຜູ້ດຽວ. ບໍ່ ເຮົາຕ່ຳຢູ່ເຕີ. ອໍ ເດ້ ສິ້ນເພິ່ນຂາຍ ອັນນີ້ແມ່ນລາຄາກີ້ເນາະ 270,000 280,000 ເທົ່າໄປຮອດຕະຫຼາດກໍຕົກຢູ່ປະມານ ເທົ່າໃດ? ເຂົາຂາຍວ່າແມ່ນ 500,000. 500,000. ແມ່ນແຫຼະ. ຕົກຢູ່ຕະຫຼາດແມ່ນ 500,000. ເຈົ້າຫານາກເອັດດອກນີ້ ແຕ່ກີ້ເຮົາຢ້ານ ເຂົາບໍ່ເອົາ. ງາມຢູ່ພີ່ນ້ອງ ເດ້. ແມ່ນບໍ່ ຍາກເຮງນຳດາວບໍ່ມີ. ງາມນີ້ ສີນີ້ຄືແຈ້ງງາມຢູ່ດີເດ້. ອັນນີ້ກໍງາມເດ້. ນີ້ ຜູ້ໃດຢາກໄດ້ມາຢາມເພິ່ນພີ້ເດີ ມາວັງຊົງພີ້ເດີ. ແມ່ນລະຫວາ? ສະບາຍດີອ້າຍ ເປັນໃດ? ມາຢາມ ໄດ້ແຂງແຮງບໍ່? ອາບນ້ຳຕອນເຊົ້າແມ່ນມາແຕ່ມື້ອື່ນນະ. ມາແຕ່ມື້ອື່ນ. ມາແຕ່ບ້ານ. ເຈົ້າອາບແລ້ວຫວາ? ອາບນ້ຳຕອນເຊົ້າ ອາບແລ້ວ. ເອົາສະບູໄປພ້ອມດຽວ. ອາບຫຼາຍມື້ແລ້ວ. ເຈົ້າມາໃໝ່ມື້ນີ້ ເຈົ້າອາບນ້ຳຕອນເຊົ້າໆນີ້. ຊິໄປລ້າງໜ້ານີ້ນະ. ໄປ ລົງນີ້ລົງໄປ. ຍ່າງລົງໄປແຄມນ້ຳເນີນເນາະ ຢູ່ໃກ້ກັບເຮືອນນີ້ແຫຼະ. ນີ້ ສະບາຍດີອ້າຍ ແຮງໆ. ສະບາຍດີ ເຮັດຫຍັງເດ້? ປາຕະໜູ ໄປຫ້າງກັບຫວາ? ໄປຕີ. ໂອ້ ໄປຕີເອົາ. ຄືນນີ້ ໄດ້ຫຼາຍບໍ່? 20 ປາຍໂຕພຸ້ນບໍ່ນະ? ໂອ້ ສະອອນເດ້ເນາະ. ທາງກັບ ຄົວຕະໜູ ໄປຍ່າງໄວ້ບໍ່ນີ້? ຍ່າງ ຍ່າງໄວ້ເນາະ ພໍຫຼາມ. ນີ້ ຄົວໄດ້ແລ້ວລະ ສະບາຍເນາະ ບ້ານເຮົາເນາະ ນ້ຳກໍຫຼາຍ. ອັນນີ້ອັນໜູເລີຍ ໜູຫວາຍປະ? ໜູຫວາຍ ໜູມອງ ໜູມອງ. ມື້ຄືນນີ້ໄປເຊີກັບ ເຊີກັບ ເບິ່ງ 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 ໄວ້ ໄດ້ໂຕກະທາງເດ້. ໃຫຍ່ເນາະ ໂຕນ້ອຍຊັ້ນ ໂຕນ້ອຍ ໂຕໃຫຍ່ນີ້ສ່ຳເລີຍ ໂຕສ່ຳແຂນເບັງໃຫຍ່ນີ້ແຫຼະ ໂຕຜູ້ສ່ຳ ກິ້ວ. ມັນຢູ່ນຳມາເລີຍນີ້ ຢູ່ປ່າໄມ້ອະ ຢູ່ປ່າໄມ້. ເຮົາການມັນກາງຄືນຢູ່ນຳປ່າກໍໄຂ່ ໂອ້ ຈັບເອົາບໍ່? ໃນວັດ ໄດ້ເທົ່ານີ້ວະ ມື້ວານນີ້ໄປພໍແລງ ມື້ວານນີ້ປົກກະຕິມາຫາເພິ່ນປີກາຍນີ້ ໂອ້ຍ ກິນເຫຼົ້ານຳ ປີນີ້ບໍ່ເຫັນເພິ່ນໄປກິນເຫຼົ້າ ຖາມວ່າໄປກະເລີວ່າຊັ້ນ ວ່າໄປເຊີກັບວ່າຊັ້ນເດ້. ນີ້ໄດ້ຫຼາຍເດ້ຫັ້ນເນາະ ພໍໄດ້ສາມສີ່ຄາບຈະດີເດ້. ເປັນແນວໃດປີນີ້ ແຂງແຮງ ຢູ່ດີມີແຮງບໍ່? ແຂງແຮງຢູ່ ລູກນີ້ແຂງແຮງບໍ່? ແຂງແຮງ ມາຍັງມາຊອກກິນເຫຼົ້າຄືເກົ່າ. ມາປີກາຍກ່ອນ ປີກາຍມາເດືອນ 2 ປີນີ້ມາເດືອນ 3 ເວັດດຽວເດືອນໜຶ່ງຍັງມານະ. ໂອ້ຍ ບໍ່ຄົບທີມບໍ່ປີນີ້ນະ ເຂົາຄາວຽກຄາງານຫຼາຍຄົນແຮງ. ເຮົາເຮັດແນວໃດກິນອັນໂຕນີ້ກະທາງນີ້? ເຮົາ ອັນເຈົ້າຍັງມື້ນີ້ກໍໄດ້ ເຮົາເຮັດອົບໃສ່ໜໍ່ສົ້ມ ອົບໜໍ່ສົ້ມ. ໂອ້ ມັນຄືຊີ້ນຫຼາຍເນາະ. ຖ້າບໍ່ມີກະດູກ ໂອ້ ເຮົາຍ່າງໄປໂຄະມາ ເຮົາເຮັດອົບໃສ່ຂ່າຫັ້ນ ອົບຂ່າ ໃສ່ຂ່າ ເຮັດອົບເນາະ. ໂອ້ຍ ລາບກໍຄືຊິແຊບເນາະ. ຄັກໆ ຢູ່ຕົວນີ້ ປີ້ງໄດ້ລາບເນາະ. ຕອນເດືອນ 5 ເດືອນ 5 ເຮົາຈະລົງມາໄຂ່ເຄື່ອງໜາງແມ່ ປັດລົງໄຂ່ ໄຂ່. ໂອ້ ມີໄຂ່ເດ້ ໂຕກະທາງເລີຍນະ. ແປດໜ່ວຍນີ້ ມີໄຂ່ເນາະ ແປດໜ່ວຍ ເປັນອາຫານກິນເດີ ອັນນີ້ເດີ. ວ່າໄຂ່ຫຼາຍເນາະ ສະອອນ ໄຂ່ ໄຂ່ເວີຍ ແປດໜ່ວຍເລີຍ. ແຊບແທ້. ເຢັນດີພີ່ນ້ອງ ຄັກ ນ້ຳນີ້ລະເຢັນດີ. ໂອ້ຍ ມາມື້ນີ້ອາກາດປ່ຽນ ມັນໜາວ ຂ້າພະເຈົ້າກໍຈົນເປັນຫວັດ. ສະບາຍດີ. ສະບາຍດີ. ແຂງແຮງທຸກຄົນ. ເຮັດເລີຍ ຄົວ ຕົວໜູອະ ຕົວໜູ ໄດ້ຫຼາຍບໍ່? 40 ປາຍ 40 ປາຍ. ຕີເອົາວະ? ຕີເອົາອະ ກອງສາລີ. ໂອ້ຍ ຈະໝົດແລ້ວ ສາລີໜູກິນນະ. ໂອ້ ເອີຍ ຍັງບໍ່ທັນໄດ້ຂາຍລະ ໝົດກ່ອນ. ຍັງ. ເດ້ ໄດ້ຫຼາຍເດ້ພີ່ນ້ອງ. ໄດ້ເທົ່າໃດເກາະ? 40 ປາຍ. 40 ປາຍ. ຕະປູນ້ອງເຮົານີ້ຫ້າຄົນໄດ້ 200 ປາຍອະ. ໂອ້ ສອງຄົນ. ອັນນີ້ເປັນນ້ອງວ່າແຊບ ແຊບກວ່າ. ນີ້ ໄອ້ບ່າວເຮົາ ຊ່າງເຈມສັກລາຍນີ້ ຢາກໄດ້ໜູເດ. ມື້ແລງເນາະ. ມື້ແລງຍັງເອົານຳພໍ່ລຸງຫັ້ນໄປເອາະເນາະ. ລົງມາເອົາເລີຍ. ໝອກ. ຮະ? ໝອກ. ໝອກ. ໂອ້ ເບິ່ງມັນກິນສາລີເນາະ ກະເພາະມັນເນາະ. ໄລ່ຕີມື້ຄືນແລ້ວເນາະ. ເອີ ໄລ່ຕີເຂົາກ່ອນນັ້ນນະ. ອ້າວ ທ່ານຜູ້ຊົມ ຕອນນີ້ເຮົາຂີ່ເຮືອລົງມາເນາະ ກຳລັງຈະໄປຫາປາມື້ນີ້ເນາະ. ນີ້ຫວາ ນີ້ຫວາ. ຈະເປັນທາງຊ່າງໂຄກເນາະ ອາທອງເນາະ. ອີກລຳໜຶ່ງກໍມາຫັ້ນລະເນາະ. ທາງເຮືອເຮົາກຳລັງໄຫຼລົງມາເນາະ. ເຫັນແລ້ວ ຮອດປາກນີ້ ເອົາ ກຽມລະທີມງານເຮົາ. ເອົາ ໜຶ່ງໜ່ວຍ. ເອົາ ໜ່ວຍທີສອງ. ເອົາ ໜ່ວຍທີສາມ ນີ້ ໜ່ວຍທີສີ່ ຫ້າ ຫົກ. ປາເລີ່ມອອກແລ້ວ. ເຈັດ ເອົາລະ ຍິງ. ປາເລີ່ມອອກແລ້ວເນາະ ຕອນນີ້ເນາະ. ເລີ່ມແລ້ວລະປາ. ມາດຽວພ້ອມກັນລົງກິນປາ ລົງປານີ້ ດຳປາ ນີ້ ວ່າພີ່ນ້ອງ ນີ້ ປີ້ງປາກິນແຊບໆ ແຄມນ້ຳນີ້ ແຊບສຸດ. ຢ່າລືມນຸ່ງເຄື່ອງເດີ ຈັ່ງໄດ້ລືມໄດ້ແກ່ດົນລະ. ເຮີ້ຍ ພີ່ນ້ອງ ປາ ນີ້ ປີ້ງປາແຊບໆ ນີ້ ຄັກສຸດ ບັນຍາກາດແນວນີ້ເນາະ ຫາຍາກເດ້ ສົດ ໆເນາະ ປາເລີຍ ສຸກໆ ເລີຍເດ້. ເອີຍ ຊ່າງເຈມ ປາຄິງ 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 ປີ້ງປາຄິງ. ມາ ນີ້ ແຊບໆ ເລີຍພີ່ນ້ອງ ໄຂ່ອີກ. ແຊບໆ ກ້ອງອົດກັນເລີຍ. ແຈ່ວເຜັດປົ່ນໃຊ່ໄໝ ຢູ່ພຸ້ນ ແຈ່ວປົ່ນ. ນີ້ ສຸດຍອດ ປຸ້ຍປຸ້ຍ. ເອົາ ພໍ່ນ້ອຍເຮັດເສັດລະ. ໂອ້ ກິນທັງຂີ້. ເອົ້າ ມັນຄືບໍ່ດັບ? ເອົ້າ ພອດ ມາຫັ້ນດັບເນາະ ມາຫັ້ນໄຂວ້ຢູ່ ມັນພັກຈໍ. ກິນ ມີແຮງກິນນະ ເດ້ ຜັກສົ້ມຄັກ ຫອມຫຽມປາແດກອີກ. ກິນໄດ້ຢູ່ ຫາຢ້ານກ້າງ. ອ້າວ ຫຼັງຈາກໄດ້ປາແລ້ວກໍກັບມາ ໝວກຢູ່ຫັ້ນແຫຼະ ໝວກໄປເລີຍ. ເອີ ກັບພີ່ນ້ອງເອີຍ ປາກໍໄດ້ຫຼາຍໆ ແລ້ວເນາະ. ຂີ່ເຮືອກັບ ທຳມະຊາດວັງຊົງ ພີ່ນ້ອງເອີຍ. ກັບບ້ານ ກັບບ້ານ ໃກ້ຈະຮອດແລ້ວເດ້ ຮອດຫົວບ້ານແລ້ວເດ້. ທາງປາເຮົາກໍໄດ້ຢູ່ພຸ້ນລະເນາະ ດຳປາ. ເອົາເນາະ ເຮີ້ຍ ກຳລັງເຮັດລາບປາ ພີ່ນ້ອງເອີຍ. ກ້ອຍເດີ ກ້ອຍປາເດີ ກ້ອຍປາ ສົມໝໍ້ໃສ່ວາຊາບິນີ້ນະ. ກ້ອຍໄດ້ເນາະ. ນີ້ກໍສົ້ມຄືກັນ ອັນນີ້ໃສ່ສົ້ມ ໃສ່ສົ້ມຮຽນ. ນີ້ແຈ່ວວາຊາບິໃສ່. ຄັກ ຄັກ. ຄືນອດຄໍ. ຕາມອີດນີ້ນະ ປຸກ ຊີ້ນປາສົດໆນີ້ນະ ທັງກິນທັງແຕ່ງໄວ້ພ້ອມ. ນີ້ ພໍ່ຄົວປະຈຳບ້ານເຮົານີ້ ພໍ່ລຸງເຮົານີ້ນະ. ມື້ຄືນນີ້ມັນຂາດໄປໃສ່ກັບໜູ ບໍ່ໄດ້ຢູ່ນະ. ຂາດເມົາເຫຼົ້າ ຂາດເຫຼົ້າມື້ຄືນນີ້ນະ. ຂາດເມົາ. ຂາດຂາຍົກຈອກ. ປາພີ່ນ້ອງເອີຍ ປາບາງສູງທີ່ວ່າເຮົາຍົກມື້ກີ້ ສອງໂຕ ສາມໂຕນະ. ສົດໆ ກິນແຊບໆໂລດ ພີ່ນ້ອງບາງສູງເຮົາ. ເອົາ ລໍຖ້າ ຊອຍແລ້ວ ມື້ໜຶ່ງກໍສືບຕໍ່ຍົກຈອກເນາະ ເພື່ອສ້າງຄວາມສາມັກຄີລະຫວ່າງເມືອງແປກກັບເມືອງຄຳ ບ້ານບາງສົງເນາະ. ເອີຍ ພີ່ນ້ອງ ເຮົາໄດ້ປາສອງໂຕ ບັກໃຫຍ່ ຊິໄປເຮັດລາບກິນເດີ ນີ້ເດີ. ນີ້ ພີ່ນ້ອງໄປດຳມາມື້ກີ້ນີ້ ໄດ້ປາສອງໂຕເນາະ. ຈັກໜ້ອຍຊິເຮັດລາບໃຫ້ກິນເນາະ. ໂອເຄ ປາບັກ ໂອເຄ ໃຫຍ່ໆເລີຍ ເນາະ. ທຳມະຊາດບາງສົງນີ້ແຫຼະ ວິວກໍບັກງາມ ໆ ວິວງາມ ອາກາດດີ. ມື້ນີ້ແດດຮ້ອນໜ້ອຍໜຶ່ງ. ປິດ ປິດ. ດຽວແມ່ ຄ່ອຍໄປກັບແມ່. ເອົາ ເຕັມຖັງ. ບໍ່ເອົາ ນັ້ນ ບໍ່ເອົາ. ເດ້ ພີ່ນ້ອງ ແກງປາເຮົາສຸກແລ້ວ. ປາໃຫຍ່ໆ ມື້ກີ້ທີ່ວ່າເຮົາຈັບຢູ່ເຮືອນເວີຍ. ໂອ້ ບັກຄັກໆ ພີ່ນ້ອງ ແຊບສຸດນີ້. ປາກໍປາທຳມະຊາດ ຫົວໃຫຍ່ສ່ຳນີ້ແຫຼະ. ນີ້ ກຽມ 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 ແລ້ວກໍເຮົາຈະເຮັດລາບປາ ເຮັດລາບເນາະ. ເອີຍ ເພິ່ນກໍປົ່ນໝາກແຄນ ໝາກມາດຕົວນີ້ນະ ໝາກມາດໃສ່ ໝາກເຜັດ. ນີ້ ເຄື່ອງຫອມເຮົາກໍມີ ຜັກບົ່ວເນາະ ຫອມປ້ອມ ໝາກເຜັດດິບ ການກຳນີ້ ໃບໝາກນາວ ໃບໝາກນາວ ສີໄຄເນາະ. ທາງເບື້ອງຫຼັງນີ້ກິນເຫຼົ້າໄຫລໍຖ້າເນາະ. ທາງອ້າຍເພິ່ນກຳລັງລີ້ເອົາອັນນ້ຳສົ້ມຈາກອັນໃບ ສົ້ມຫໍ້ ສົ້ມຫໍ້ເນາະ ສົ້ມຫໍ້ ສົ້ມໝໍ້ເນາະ ແຊ່. ເຮົາໃສ່ອັນນີ້ກໍໄດ້ ມັນກໍສົ້ມຄືກັນອັນນີ້ນະ. ເຮົາລືມໝາກນາວ ຊຸດນີ້ນະ. ເອີຍ ທາງເບື້ອງລຸ່ມກໍສຸດຍອດຄວາມງາມ ວິວອາກາດດີນີ້ ບ້ານວັງສົງນີ້ນະ. ເຮືອນໃກ້ນ້ຳເນາະ. ທີມງານໜຶ່ງກໍຫາກໍມາຮອດແລ້ວເດ້ ກຳລັງລົງເຮືອເພິ່ນ. ແຕ່ຈຸນີ້ເຮົາຈະຍິງ ຟາວແລ້ວບັດນີ້ ລາວ 30 40 50 ກໍເປັນນົວເຊີລາຕິນ ເມືອຕໍ່ຄຳ ເຊີໝົດລະ ແປ້ງນົວ ຍັງບໍ່ໄດ້ເຊີ ແນ່ເຮົາເມືອຮອດ ຕີໃສ່ນ້ຳກ່ອນ ເຊີນ້ຳອັນນັ້ນເນາະ ນ້ຳສົ້ມ. ນ້ຳສົ້ມ 5-6 ໂມງນີ້ ນ້ຳສົ້ມຊະກ່ອນເນາະ. ປົກກະຕິນ້ຳສົ້ມເຊີແລ້ວມັນຈັ່ງຊາດີ ຈັ່ງນົວດີ. ເຂົ້າ 2 ໂມງໄປນັ່ງຢູ່ດອນຊາຍ ນີ້ມັນກ່ອນ ຍັງນ້ອຍໆກ່ອນ ຈັ່ງນົວເຊີ. ມີນ້ຳໜ້ອຍໜຶ່ງ. ໂອເຄ ໄດ້ ແປ້ງນົວໃສ່ບັດນີ້. ໂຕໃຫຍ່ໆ ບໍ່ ໂຕນີ້ແມ່ນບໍ່? ສອງໂຕເຍີ ສອງໂຕເຍີໆ. ແບບເປັນຫົວຊິ ເຊີຫຼາຍແຊບຫຼາຍ ເຊີໜ້ອຍແຊບໜ້ອຍ. ມັນເປັນ ເດ້ ທາງທ່ານນາຍບ້ານເພິ່ນກໍເປັນເຈົ້າພາບນຳເດ້ມື້ນີ້ ນາຍບ້ານແຕ່ງກິນໃຫ້ກິນ ອຳນວຍການອີກ ໂຮງຮຽນປະຖົມຂອງຊົງເຊີອີກ. ເອົານ້ຳປາແດກເນາະ ເຊີວ່າ ນ້ຳປາແດກມາ ເຊີໜ້ອຍໜຶ່ງແທ້ ປາແດກໃສ່. ນ້ຳປາແດກ ເຮັດອາຫານແມ່ ເຮັດອັນນະ ຄຸດກຸຍໆ ແມ່. ລີ້ລົງເລີຍ ລີ້ລົງເລີຍ ເອົາເຊີໄປເລີຍ. ນ້ຳປາແດກຈໍໃສ່. ໂອ້ ປາບໍ່ເມັດກໍເຮີເມັດ ສຸດຍອດ ສຸດຍອດເວີຍ ຄົບບັດນີ້ນະ. ໂອເຄ ປາບໍ່ເມັດກໍເຮີເມັດເດີບັດນີ້ເດີ. ແລ້ວມັນເປັນນົວເດ້ ປາແດກນີ້ ມັນຄວາມຈິງເດ້ ປາແດກມັນແປກ ມັນປາແດກອັນນັ້ນນ້ຳເນີນເດີ ປາແດກມັນແປກ. ແຊບເດີເດ້ ອ້າຍພີ່ເດີ ຫົວເຮືອຫາງເຮືອເຮົາເດ້ນີ້ນະ. ມາຄົບໝົດ ນີ້ພໍ່ໃຫຍ່ ຄົບວົງຈອນ ເຮົາເນາະ. ເພິ່ນຊອຍປາເມື່ອກີ້ ກໍລໍຖ້າ ເຫັນບໍ່? ຍັງພໍເລີຍ ຍັງບໍ່ມື່ນສົບບໍ່? ໄດ້ໃສ່ອີກບໍ່? ຢ່າພາເຊີຫຼາຍໆ ສົບເຈົ້າບໍ່ຄືສົບຜູ້ອື່ນ. ຢຸດ ຢຸດ ຢຸດ. ແຕ່ຮູ້ແຕ່ມາແຕ່ມື້ຊືນ ແຕ່ມື້ນີ້ຍິງນົກ. ອໍ ບ້ານນີ້ຄັນມາແຕ່ເຊົ້າ 8 ໂມງອອກມາແລ້ວກໍຍັງສວຍ. ນີ້ ຊິມກ່ອນ ຊິມກ່ອນ. ຈືດເນາະ. ໂອ້ ມັນກໍຈັ່ງນີ້ເນາະ ແຊບ. ເອີ ກໍແກງຊາແລ້ວ. ເປັນຈັ່ງໃດ? ແຊບ. ໂອ້ ເຄີຍມາກັນ ຈະອ້ວນໄປຍິງເກາະ. ໂອເຄ ໂອເຄບໍ່? ເກືອໄດ້ລະ. ໄປຍິງເກາະກັນ ອ້ວນຍິງ ວ່າຄັກແປ້ນໄດ້ຫັ້ນ ວ່າເຮົາຊິໄປໂຮມ ຢູ່ໂຮມ ອ້ວນກໍຍິງຊະ ຊະ ບໍ່ມີເບີ ໄດ້ ເອົາຊິລະ. ໂອເຄເນາະ. ຈະຄຳລະ ເອົາອີກຄຳໜຶ່ງ ຄຳໜຶ່ງ. ໂອ້ ເອົາອີກຄຳໜຶ່ງ. ໂຕ ເອົາແຕ່ຄລິບໂຕ. ເອົາ ຍົກ ຍົກ ຍົກ. ເອີ ລູກໂດດໃສ່ ລູກໂດດໃສ່. ໂອ້ຍ ລູກໂດດຕົກ ໂດດໃສ່ລະບໍ່? ເປັນຫຍັງ ລູກໂດດອອກກ່ອນ ທຳມະຊາດ. ເອົາ ເຈົ້າຂອງຮ້ານເພິ່ນມາຊີມເອງເດ້ນີ້ ຮ້ານໂກໂມບາຍ. ຜູ້ໃດຢາກໄດ້ໂທລະສັບມືໜຶ່ງມືສອງ ດາວນຳເພິ່ນນີ້ໄດ້ກໍໄດ້ ບໍ່ມີເງິນສົດ ຈ່າຍເງິນຜ່ອນກໍໄດ້. ຈະໄດ້ຕົວ ຍົກ ຍົກ. ເດີພີ່ນ້ອງ ກິນເຂົ້າບັດນີ້ ເຮົາແຕ່ງຢູ່ຄົວກິນໄດ້ທັງລາບນີ້ເດ້. ເອີ ລາບປາ ລາບປາ ແກງປາໂພງ ແກງປາໂພງສອງໂຕໃຫຍ່ໆ ກຸ້ມໄອ້ນ້ອງຫຼາຍຄົນເດ້ ນີ້ນະ ປາໃຫຍ່ເຮົາເດ້. ມາ ນີ້ເບຍເຮົາກໍພ້ອມນີ້ ນີ້ ທາງຫຼັງນີ້ ແກະໃຫ້ໄດ້ ແກະໃຫ້ໄດ້ ແກະເບຍໃຫ້ໄດ້ເດີ. ເອົາ ຄືບໍ່ແຍກທີມເລີຍເນາະ ທີມນີ້ຢ້ານຫຼົງເພິ່ງບໍ່ເນາະ. ເດີ ເອົາວັນທອງ ເອົາຄຳຫຼ້າຄືເກົ່າ. ເຫຼື້ອມຕາໜ້ອຍໜຶ່ງ ຂໍອະໄພເດີ ແຟດແຮງໄປຊື້ໃໝ່ ຕ້ອງເປັນໃໝ່. ຂອງຢູ່ຂອງກິນພີ່ນ້ອງເອີຍ ມາບາງຊົງໄປໄດ້ແຫຼະ ມາເທື່ອລະຍາມ ໃຫ້ມາລະຍາມ ມາລະຍາມ ຢາກມາຫາຢູ່ຫາກິນ 4 ກິໂລແມັດ ເດ້ ຂອງແທ້ ຂອງສາມັກຄີ ຂອງພີ່ນ້ອງເມືອງແປກກັບເມືອງຄຳ ບ້ານວັງຊົງເນາະ. ເຂົາເປັນໂຕນມາດົນໃດມາ ປີໃໝ່ນີ້ມາຢາມຍອດງືມໜອງເປັດເດີ. ນີ້ຫຼານນ້ອຍກໍມາກິນນຳນີ້ ເອີ ມາຢູ່ກິນເຮົາເນາະ ຄົບອ້າຍຄົບພີ່ນ້ອງເຮົາ ພີ່ນ້ອງວັງຊົງເຮົາ. ຄົບ ສັ່ງເກມນີ້ກິນຫຼາຍໆເດີ ນ້ຳໜັກຂຶ້ນ 5 ໂລໂລດ. ໝາກຫວ້າເຮົາອີກ ນີ້ພີ່ນ້ອງ ໝາກຫວ້າກັບໃສ່ ເອີ ເອົາຄຳຫຼ້າກັບເອົາວັນທອງມາເຄືອກຄືນຊະອີກ. ນອນແບບຄືນ. ເອີ ກິນມາຄືຄືນ ຫ້າມຂໍໂກນເດີ ມື້ແລງ. ເອົາ ເອົາ ຍົກ ຍົກ. ໂອ້ ມັນຊິບໍ່ເປືອງບໍ່ ໃສ່ບ່ວງຂຶ້ນກິນລາບປາ. ຢ້ານແຕ່ມັນບໍ່ໝົດເນາະ ປາມັນຍັງຫຼາຍເວີຍ ຕອນປາພີ່ນ້ອງ. ເອົາໄປເລີຍມາບໍ່ວະ. ເອົາ ສັ່ງໂກ ສັ່ງໂກໂມບາຍ. ແຊບບໍ່ ປາວັງຊົງ ແຊບບໍ່? ແຊບ ແຊບ. ໝົດເຂົ້າຈັກພັນແລ້ວ? ໃຫ້ຮູ້ທາງກ່ອນ ຈະແຊບກວ່ານີ້ອີກ ເນາະ ເນາະ. ນີ້ວ່ານີ້ ຍັງບໍ່ລຶ້ງທາງ ພີ່ນ້ອງເອີຍ ແຊບສຸດນີ້ ລາບຄັກໆ. ບໍ່ມາຮຽນຫົວຊໍນີ້ບໍ່? ຫົວຊໍຊິບໍ່ລົງ ບ່ວງແມ່ ບ່ວງແມ່ ບ່ວງຕັກກິນນາເດີຄັກ ແກງປາ. ເອີ ອຸ່ນຮອດສັນຫຼັງເພິ່ນບັດນີ້. ໄວ້ກິນໂດນລະຂ້ອຍ. ຄັກ ຄັກ ຄັກ. ເອົາເດີ ຜູ້ຍິງທາງນັ້ນກໍສູ້ເດີ. ເດີ ກິນປາວັງຊົງເດີ ແຊບໆ. ເອີ ຄັກ ຄັກ. ກ່ອງໜຶ່ງໜ້ອຍກ່ອນ. ເອີ ວາງນອນ ມາພີ່ນ້ອງ ບັດນີ້ນະ ເບຍເຢັນໆໃສ່ ມາ ຍົກ ເອີ ມາເດີ ຮັກແພງເດີ ພີ່ນ້ອງວັງຊົງ. ມາ ປິ່ນມາທາງນີ້ກ່ອນ ມາແຕ່ເຊົ້າແມ່. ເອົາ ຍົກ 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 ຍົກ. ເອົາ ຜູ້ຍິງຜູ້ຊາຍກິນສະເໝີພາບເດີ. ຍັງອີ່ແມ່ຍັງບໍ່ທັນໄດ້ເດີ. ບໍ່ ກິນບໍ່ໄດ້. ຮະ ເຈົ້າເນາະ ມື້ໃໝ່ກໍກິນເນາະ. ໂອເຄ ເອົາຕາມສຸຂະພາບເນາະ. ໂອເຄ ໂທຈັນຜູ້ນັ້ນຜູ້ນີ້. ຄັນມາອີ່ຢາກໂຫກ ກິນໄດ້ ດຽວ ໂອ້ ດຽວເອົານ້ຳລອງລົງ ເບຍແຂງ ເບຍພໍ ເບຍແກ້ວ ຈະຂົມ ນັ້ນແຫຼະ ຕາຍຢູ່ຮູເລີຍບໍ່ອອກອະ. ມັນເຂົ້າເອັນນັ້ນເລີຍຊິນະ ຄືວ່າໄດ້. ເຂົາເຊີເວັດເອົາເລິກມາ ເຂົາເອົາມາເອວເດ້. ກາງຄືນມັນອອກລອກກິນ ເບັດນີ້ກໍຕ້ອງແມ່ນໃສ່ສາຍເຍີະໆເນາະ. ສາຍເບີ 60 80 ສາຍເອັນເບີ 60 70 ສາຍໜ້ອຍໄປຢູ່ເນາະ. ຕາມນີ້ເຂົາເອົາປາຕາມມາຕິ. ແຊບ. ລາບ ຊອກຂາກັບກ່ອນ. ປີໜຶ່ງເຂົາໄດ້ຈັກເທື່ອແຖວນີ້ ໂຕໃຫຍ່ໆ ບ້ານປາເຄິງໃຫຍ່ນະ. ເຂົາໃຫຍ່ ໄດ້ກໍເຂົາວ່າເຂົາເຊີວິດເນາະ. ລາບ ນ້ຳຂຸ້ນ ວ່າເປັນປີ ເດືອນໜຶ່ງສອງເທື່ອສາມເທື່ອກໍມີ. ແລ້ວກໍເກັບກໍ ເຂົາເອົາຕົວແກງເຕີນະ. ແຊບບໍ່? ຄັບ ຖືກນີ້ຄືຊິຄັກນະ ຖືກເບັດ ແຊບ ປາແຊບ ປີໃໝ່ມາອີກ ເດືອນສອງມາອີກ ເຂົ້າໜຽວ ດັບລະ. ຊິມາຕ້ອງໃຫ້ມັນໄດ້ສອງວຽກ ມາຄືໜ້າ. ມາແລ້ວໄປຍິງກະທິງຢູ່ເທິງພຸ້ນແນ່. ໂອເຄ ຄັດ ຍັງບໍ່ລະ ໄດ້ເຂົ້າມາທິງຢູ່ນີ້ເດ້. ເດ້ ກິນເຂົ້າອີ່ມແລ້ວ ແລ້ວກໍສົນທະນາກັນ. ບໍ່ຈ່າຍເງິນແລ້ວອະ ລຸ້ນເອົາປືນນີ້ນະ ໄປ ຄວາມຮັກຄວາມແພງພໍໄດ້ເລີຍ ນີ້ ນີ້ ມາເນາະ ນີ້ ນ້ຳດື່ມນີ້ ກັນໄປໝົດແລ້ວ. ອ້າວ ທ່ານຜູ້ຊົມ ກິນເຂົ້າກິນນ້ຳອີ່ມແລ້ວ ກໍຊິໄດ້ອຳລາພາຈາກພີ່ນ້ອງວັງຊົງເຮົາແລ້ວ ຊິໄດ້ເມືອບ້ານບັດນີ້. ນີ້ ທີມງານເຮົາ ຢູ່ຫັ້ນລຸ້ນ ນີ້ ທີມງານເຮົາກຽມກັບແລ້ວເດ້ເນາະ. ເດ້ ຊິກັບບ້ານກັບຊ່ອງກໍຊື້ສິ້ນໄປຕ້ອນເມຍ ພີ່ນ້ອງເອີຍ. ສິ້ນເພິ່ນຕ່ຳຢູ່ນີ້ ລາຄາບໍ່ແພງ ເລີ່ມຕົ້ນ 400,000 ຫາ 600,000 ເນາະ ສິ້ນ ລາຄາອອກກີ້ບ້ານເຮົາເດ້ ອັນນີ້ນະ. ງາມສິ້ນ ບໍ່ຮູ້ຈັກຊິເລືອກເພິ່ນເລີຍເນາະ. ກັບລະເດີພີ່ນ້ອງ ລົງໄປຫາລົດຂອງພວກເຮົາເນາະ. ອາກາດ ໂອ້ ຄ່ອນຂ້າງຮ້ອນຢູ່ພີ້ ເພາະມັນແຄມນ້ຳເດ້ ແຕ່ວ່າອັນນີ້ລະອາກາດຮ້ອນຊຸ່ມເນາະ. ໃສ່ໝວກແລ້ວເດ້ນີ້ ໃສ່ໝວກ ໃສ່ໝວກ ເປ້ກະເປົາ ຄົນສາຍລຸຍເດ້ ໄປທຸກບ່ອນ ທ່ຽວທຸກທີ່ ກິນມ່ວນມັນທ່ຽວ ພີ່ນ້ອງ. ທີມງານເຮົາກໍ ໂອ້ຍ ກ່ອນຊິຂຶ້ນລົດກໍພາກັນອາບນ້ຳເນາະ ອາບນ້ຳທ່າພຸ້ນເດ້ ເປັນແກ້ງເລີຍ. ນີ້ ທີມງານໂກໂມບາຍ. ຄັກແທ້ ຄັກແທ້. ທີມງານເຮົາເນາະ ໄດ້ປາ ໄດ້ປາມາຕ້ອນລູກຕ້ອນເມຍ ແລ້ວກໍອາບນ້ຳວ່າຊີ້ເດ້. ນີ້ ຊ່າງເຈມສັກລາຍອີກແລ້ວເນາະ ຖ່າຍເຄື່ອງຮຽບຮ້ອຍດີ. ສະຫວັດດີເດີ ຂ້ອຍເດີ. ຍິງ ຍິງ ຍິງເບິ່ງ ຍິງເປັນບໍ່? ນີ້ລູກມັນ ຈະຍິງຂ້າມນ້ຳ. ເອົາ ຂ້າມນ້ຳຊື່ ຍິງເບິ່ງລູກ ຂ້າມນ້ຳ. ໂວ້ຍ ຍິງໃສ່ນ້ຳຫັ້ນນະ. ນີ້ນ້ຳເຫັນໄໝ? ວ່າ ກະທຸນ ເບິ່ງ ຍິງລົງນ້ຳມັນເບິ່ງ. ນ້ຳພຸ້ນນະ ໃສ່ນ້ຳພຸ້ນນະ ຍິງໃສ່ນ້ຳພຸ້ນນະ. ເພິ່ນຍິງເດີພຸ້ນ. ວ້າຍ ຄ່ອຍເທີ ກັບມາເດີ ບາຍບາຍ ບາຍບາຍທຸກຄົນ ບາຍ ເຈົ້າຍັງບໍ່ບາຍບາຍ ບາຍບາຍ ບາຍບາຍວັງຊົງເດີ ປາລູກຫຼານກັນເດີ ປີໃໝ່ພົບກັນເນາະ. ໂອເຄ ບາຍບາຍ ພ້ອມກັນ ມາໜຶ່ງ ບາຍບາຍ ພ້ອມກັນ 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 ບາຍບາຍ ຍົກມືພ້ອມກັນ ໜຶ່ງ ສອງ ສາມ ບາຍບາຍ ບາຍບາຍວັງຊົງເດີ. ໄປກັນເດີພີ່ນ້ອງວັງຊົງ ຢູ່ບ້ານເພິ່ນເນາະ ຈາກກັນ ທ່ານພີ່ນ້ອງວັງຊົງ ປີໃໝ່ພົບກັນເດີ ປີໃໝ່ເດີ. ນີ້ຄືເສັ້ນທາງຈາກເມືອງຄຳເຂົ້າສູ່ບ້ານວັງຊົງເນາະ ທຸລະທຸເລ ທີມງານເຮົາສົມຄວນເນາະ ພາພວກນ້ອງອ້າຍເຮົາເນາະ ຢູ່ໃນລົດ ອັນນີ້ຢູ່ທາງຫຼັງ ຄົນໃຈເທົ່ານັ້ນທີ່ຈະໄປເຖິງວັງຊົງເນາະ ອັນໜຶ່ງບໍ່ ມາທາງຫຼັງ ອ້າຍນ້ອຍຢູ່ທາງຫຼັງ ເສັ້ນທາງເກົ່າເນາະ. ເອີຍ ຫຼາຍ ຫຼາຍວ່າ ໃຈບໍ່ກ້າ ບໍ່ໄດ້ຂີ່ຊ້າງງາ ເພິ່ນວ່າ ວິໂກ້ກໍບໍ່ໄດ້ຂີ່ແທ້ໃດ໋ ຄັນວ່າບໍ່ໄດ້ຂີ່ຍານນະ. ເວລາຄ່ອຍຄ່ຳລົງແລງ ກັບກ່ອນເດີ ຍອດລ້ຽງເດີ ໂອກາດໜ້າພົບກັນໃໝ່ເນາະ. ທີມງານເຮົາບາຍບາຍກ່ອນເນາະ ບາຍບາຍເດີ ຍອດລ້ຽງເດີ.